ສຳລັບວິທີການເພີ່ມສິດໃຫ້ແອດມິນ ຫຼືວ່າເພີ່ມແອດມິນເຂົ້າເປັນຜູ້ດູແລເນາະ ຢູ່ໃນເປັນເຊັກ ສຳລັບເພຈທາງເຟສບຸກເນາະ ໃຫ້ເຈົ້າຂອງເພຈນັ້ນໄປແອັດແອດມິນເຂົ້າເປັນຜູ້ດູແລເພຈກ່ອນເນາະ ມາເຂົ້າໂຕນີ້ ແລ້ວກະມາເຂົ້າໂຕສິດດູແລເພຈນີ້ເນາະ. ຫຼັງຈາກນັ້ນມາເພີ່ມແອດມິນເຂົ້າເນາະ ຢູ່ດ້ານລຸ່ມນີ້ ແລ້ວກະມາເສີດຊື່ເຟສບຸກຂອງເຂົາເຈົ້າ ຫຼືວ່າເອົາລິງໂປຣໄຟລ໌ເຟສບຸກຂອງເຂົາເຈົ້າມາໃສ່ເລີຍເນາະ. ແລ້ວກະມາເພີ່ມຕິກຫົວຂໍ້ນີ້ໃຫ້ເຂົາເຈົ້າເນາະ ແລ້ວກະໃຫ້ສິດເຂົາເຈົ້າ. ຫຼັງຈາກໃຫ້ສິດໃສ່ລະຫັດເຟສບຸກຂອງເຮົາແລ້ວເນາະ ຈະແອັດໄປທາງເຟສບຸກສ່ວນໂຕຂອງແອດມິນເນາະ ແລ້ວໃຫ້ແອດມິນຫັ້ນກົດຮັບເພຈກ່ອນ. ຫຼັງຈາກນັ້ນໃຫ້ເຂົາເຈົ້າເຂົ້າເຊື່ອມຕໍ່ແພນເຄັກ ເຂົ້າສູ່ລະບົບແພນເຄັກ ແລ້ວທາງບັນຊີຂອງແອດມິນນັ້ນຈະຂຶ້ນມາຢູ່ໜ້າຕ່າງຂອງບັນຊີຂອງເຮົາເນາະ. ແລ້ວຫຼັງຈາກນັ້ນເຮົາຕ້ອງມາເພີ່ມສິດເຂົ້າກັບໄອດີທີ່ວ່າເຮົາສະໝັກແພນເຄັກເນາະ ເຂົ້າມາບັນຊີຕົວເອງແລ້ວ ເຂົ້າຕົວຜູ້ໃຊ້ນີ້ນະ. ຫຼັງຈາກທີ່ວ່າເຂົາເຈົ້າເຂົ້າໃຊ້ແພນເຄັກແລ້ວ ຈະມີບັນຊີເຂົາເຈົ້າຂຶ້ນມາຢູ່ນີ້ເນາະ ໃຫ້ເຮົາຕິກເອົາ ຕິກເອົາວ່າຈະໃຫ້ອັນເຂົາເຈົ້າເຂົ້າໃຊ້ແພັກເກັດຂອງເຮົານັ້ນເນາະ ແລ້ວກໍບັນທຶກ. ບັນທຶກແລ້ວ ສຳລັບເພຈແມ່ນເຈົ້າສາມາດເຂົ້າໃຊ້ແພນເຄັກໄດ້ເນາະ. ທີນີ້ສຳລັບຕິກຕັອກກັບວັອດແອັບເນາະ ແມ່ນໄດ້ເພີ່ມຕັ້ງຄ່າຕ່າງຫາກເນາະ ໃຫ້ເຂົ້າໄປທາງຕິກຕັອກຂອງເຮົາ ແລ້ວກະເຂົ້າມາທາງຕັ້ງຄ່າເນາະ ມາຕັ້ງຄ່າໃຫ້ສິດນີ້ ແລ້ວມາຄລິກເຂົ້າເພີ່ມໃໝ່ນີ້ເນາະ. ຫຼັງຈາກທີ່ວ່າແອດມິນຜູ້ໃດທີ່ຢູ່ໃນບັນຊີທີ່ເຮົາເພີ່ມສິດໃຫ້ຢູ່ໃນໄອດີແລ້ວເນາະ ຈະໂຊຂຶ້ນມາຢູ່ທາງໜ້ານີ້ ໃຫ້ເຮົາຕິກເພີ່ມເຂົ້າເນາະ. ເພີ່ມເຂົ້າແລ້ວ ກໍຈະເພີ່ມເຂົ້າຢູ່ໃນໜ້ານີ້ແລ້ວເນາະ ຢູ່ໜ້າຕ່າງແຜງຄວບຄຸມຂອງເຂົາເຈົ້າກໍຈະຂຶ້ນບັນຊີຂອງເຮົາຂຶ້ນໄປເນາະ. ວັອດແອັບກໍຄືກັນ ສຳລັບວັອດແອັບກໍເຂົ້າມາຕັ້ງຄ່າສິດ ມາເພີ່ມຄືກັນກັບຕິກຕັອກເລີຍ. ຫຼັງຈາກນັ້ນຂອງແອດມິນກໍຈະຂຶ້ນມານຳໃຊ້ບັນຊີຂອງເຮົາໄດ້ຄືກັນ. ໃນກໍລະນີທີ່ວ່າເຮົາມາເພີ່ມສິດໃໝ່ນີ້ເນາະ ບໍ່ມີລາຍຊື່ຂອງເຂົາເຈົ້າຢູ່ນີ້ ກໍສາມາດມາສ້າງລະຫັດເຊື່ອມຕໍ່ໃຫ້ໄດ້ເນາະ. ຖ້າວ່າໃນກໍລະນີທີ່ວ່າແອດມິນຜູ້ໃດທີ່ວ່າມີລາຍຊື່ຢູ່ໃນແພັກເກັດທີ່ວ່າເປັນຜູ້ດູແລເພຈແລ້ວ ລາຍຊື່ເຂົາເຈົ້າຈະຂຶ້ນມາຢູ່ໜ້າຕ່າງນີ້ ສາມາດຄລິກເລືອກເອົາ ແລ້ວກໍເພີ່ມໃຫ້ໄດ້ເນາະ. ແລ້ວໜ້າຕ່າງຂອງແພນເຄັກຂອງເຂົາເຈົ້າຈະມີວັອດແອັບຂອງເຮົາຂຶ້ນໄປ. ບາດນີ້ໃນກໍລະນີທີ່ວ່າແອດມິນຜູ້ໃດທີ່ວ່າຍັງບໍ່ທັນໄດ້ມີລາຍຊື່ຂຶ້ນມາຢູ່ໃນແພັກເກັດຂອງແພນເຄັກເນາະ ເຮົາສາມາດມາສ້າງລະຫັດເຊື່ອມຕໍ່ນີ້ໄດ້ເນາະ. ກຳນົດລະຫັດແລ້ວກະມາຄັດລອກເອົາເນາະ ຄັດລອກເອົາແລ້ວກະເອົາລະຫັດຕົວນີ້ສົ່ງໄປໃຫ້ທາງແອດມິນເນາະ ໃນໜ້າຕ່າງຂອງແອດມິນເນາະ. ບາດນີ້ໜ້າຕ່າງຂອງແອດມິນເຂົ້າມາຢູ່ໜ້າແຜງຄວບຄຸມແລ້ວ ໃຫ້ເຂົ້າມາຕົວຫ້ອງເຊື່ອມຕໍ່ນີ້ ເຂົ້າຫ້ອງເຊື່ອມຕໍ່ແລ້ວ ຄລິກໃສ່ໂຕບ່ອນລະຫັດເຊື່ອມຕໍ່ເນາະ ລະຫັດເຊື່ອມຕໍ່ແລ້ວເອົາລະຫັດທີ່ເຮົາສົ່ງໃຫ້ຫັ້ນເນາະ ມາວາງ ມາວາງແລ້ວກະເພີ່ມການເຊື່ອມຕໍ່ ຄລິກເຂົ້າເພີ່ມການເຊື່ອມຕໍ່ແລ້ວ ວັອດແອັບຂອງໂຕທີ່ເຮົາເພີ່ມສິດໃຫ້ເນາະ ທີ່ວ່າເປັນລະຫັດຫັ້ນ ກໍຈະເດ້ງຂຶ້ນມາ ເດ້ງຂຶ້ນມາຢູ່ໜ້າຕ່າງຂອງແອດມິນເນາະ ແອດມິນກໍສາມາດເຂົ້ານຳໃຊ້ວັອດແອັບຂອງເຮົາໄດ້ປົກກະຕິ.